ເນາະ. ມື້ນີ້ນ້ຳພອນມີຫຍັງດີໆຈະມາບອກກັບທຸກຄົນເລີຍເນາະ ແລະ ຕົວນີ້ມັນຈະເປັນເຄັດລັບ ຫຼື ເປັນການແບ່ງປັນໃຫ້ກັບທຸກຄົນໄດ້ຮູ້ກັນເນາະ. ສ່ວນຕົວນ້ຳພອນເອງທີ່ໄດ້ໃຊ້ເປັນປະຈຳ ແລະ ເຮັດເປັນປະຈຳຢູ່ປັດຈຸບັນນີ້ເນາະ ແລະ ມັນເກີດຜົນຮັບເນາະ ມັນເກີດຜົນຮັບທີ່ດີທີ່ສຸດເນາະ ຢາກມາບອກຕໍ່ກັບທຸກຄົນ. ແລະ ອີກຢ່າງໜຶ່ງກໍຄື ຕົວນີ້ທີ່ນ້ຳພອນເອງໄດ້ໄປສຶກສາຄົ້ນຮູ້ອອກມາເນາະ ແລະ ມາລອງທົບທວນເບິ່ງ ແລະ ເຮັດໄປຕາມເບິ່ງເທື່ອລະນິດເທື່ອລະໜ້ອຍ ແລະ ມັນເກີດຜົນຮັບ ແລ້ວເຮັດໃຫ້ນ້ຳພອນເອງເຮັດມັນຊ້ຳໆ ຊ້ຳໆ ຊ້ຳໆ ຈົນກາຍເປັນນິໄສ ແລະ ປັດຈຸບັນນີ້ເກີດຜົນຮັບທີ່ແບບງອກງາມເລີຍ ຢາກມາແບ່ງປັນໃຫ້ກັບທຸກຄົນໄດ້ຮູ້ກັນເລີຍ. ນັ້ນກໍຄືການບໍລິຫານການເງິນຢູ່ປັດຈຸບັນນີ້ ຟັງໃຫ້ດີເນາະ ຄືມັນຈະແບບໄດ້ເງິນມາຢູ່ຈິງ ແຕ່ໃຊ້ເງິນແບບຊົນໜ້າຊົນຫຼັງ ໂດຍທີ່ບໍ່ຮູ້ວ່າເງິນອັນໃດເປັນອັນໃດ ແບບໃດຈັ່ງໃດ ເງິນໂຕນີ້ຄວນໄປໃສ ເງິນໂຕນີ້ຄືຈັ່ງໃດ ແລະ ບາງຄົນໄດ້ເງິນມາແບບໂຄດຟຸມເຟືອຍເລີຍເນາະ ເອົາໄປ ໄດ້ມາປຸບແລ້ວກໍໄປຈ່າຍ ຈ່າຍ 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 ນັ້ນໆ ນີ້ໆ ໂດຍທີ່ບໍ່ຄຳນຶງວ່າເງິນບ່ວງນີ້ທີ່ເຮົາຫາມາໂດຍນ້ຳພັກນ້ຳແຮງຂອງເຮົາ ມັນຈະໄປແບ່ງປັນ ແບ່ງເກັບ ແບ່ງຈ່າຍໃນສ່ວນອີ່ຫຍັງແດ່ ເຮົາບໍ່ຮູ້ເລີຍ ເລີຍເປັນການຊົນລະມົນກັນ ແລະ ເຮັດໃຫ້ມັນປັ່ນປ່ວນໃນສະໝອງເຮົາ ໂດຍທີ່ເຮົາບໍ່ຮູ້ຈັກວ່າ ໄດ້ເງິນມາແລ້ວຕ້ອງໄປເຮັດຈັ່ງໃດວະ ໄດ້ເງິນມາແບບນີ້ຕ້ອງໄປກິນໄປຫຼິ້ນຫຍັງນັ້ນຈັ່ງຊີ້ ສຸດທ້າຍແລ້ວໄປເຈີວິກິດກໍຄື ເຮີ້ຍ ເງິນທີ່ຫາມາໄດ້ລະມັນຫາຍໄປໃສເບິດ ທີ່ບໍ່ມີເງິນລົງທຶນເລີຍອະ ເງິນທີ່ຈະໄປຊື້ຫັ້ນຊື້ນີ້ບໍ່ມີເລີຍ ແຕ່ ເອີຍ ເງິນໄປໃສເບິດ ງົງກັບຕົວເອງ. ຕົວນີ້ນ້ຳພອນເຄີຍເປັນມາກ່ອນເນາະ ແລະ ປັດຈຸບັນນີ້ກໍເຄີຍເຫັນຫຼາຍຄົນທີ່ເປັນຄືກັນ ໃຜທີ່ແບບວ່າຍັງບໍ່ທັນໄດ້ຄຳນຶງເຖິງອະນາຄົດທີ່ເຮົາຈະມີເງິນເກັບເທົ່າໃດ ເທົ່າໃດ ເທົ່າໃດ ໃຜທີ່ບໍ່ທັນໄດ້ຄຳນຶງເຖິງຕົວນີ້ ໃຫ້ຄຳນຶງຊະເນາະ ໃຫ້ຄິດກ່ອນຊະ ມັນອາດຈະເປັນໄວລຸ້ນຢູ່ອະເນາະ ຄວາມຄິດອາດຈະບໍ່ເຖິງ ເຮົາຕ້ອງປັບຄວາມຄິດເຂົາກ່ອນ ຕ້ອງປັບຄວາມຄິດໃນການບໍລິຫານເງິນຊະກ່ອນເນາະ ໃຫ້ເຂົາຮູ້ຄຸນຄ່າຂອງເງິນກ່ອນ ວ່າກວ່າຈະຫາເງິນມາໄດ້ນະ ມັນໂຄດຍາກສ່ຳໃດເນາະ ແລະ ເກັບເງິນມາໄດ້ແລ້ວ ເຮົາຄວນເຮັດແບບໃດ ແບ່ງແບບໃດກັບເງິນ. ມື້ນີ້ຈະມີການແບ່ງປັນຈາກຕົວນ້ຳພອນເອງ ທີ່ເຄີຍໄດ້ເຮັດລອງຜິດລອງຖືກ ແຕ່ເຮັດໄປຕາມສິ່ງທີ່ເຂົາ ມະຫາເສດຖີຂອງເຂົາ ແລະ ທີ່ເຮົາໄປຮູ້ນຳເຂົາມາ ຮຽນຮູ້ນຳເຂົາມາ ແລະ ລອງປະຕິບັດກັບເຂົາມາເບິ່ງວ່າມັນເຫັນຜົນແທ້ບໍ່ ແລະ ເຮັດຜິດເຮັດຖືກ ແຕ່ແຫກເຄາະໜ້ອຍໜຶ່ງອະ ມັນກໍຮູ້ສຶກແບບ ໂອ້ ມັນບໍ່ຄ່ອຍສະບາຍໃຈເລີຍ. ແຕ່ຖ້າເຮົາເຮັດຕາມທີ່ເຂົາບອກ ແບບບັງຄັບຕົວເອງເລີຍ ແຕ່ຕໍ່ໆໄປ ຕໍ່ໄປ ມັນຈະກາຍເປັນນິໄສ ແລະ ມັນຈະເຮັດໃຫ້ເຮົາຮູ້ສຶກວ່າໂຄດໂລ່ງໃຈ ສະບາຍໃຈ ແລະ ມີຄວາມສຸກໃນການທີ່ແບບເຮັດວຽກ ແລະ ເກັບເງິນ ເຮັດວຽກ ແລະ ເກັບເງິນ ໂດຍທີ່ແມ່ນແບບເງິນຂອງເຮົາບໍ່ຊົນລະມົນກັນ ບໍ່ວຸ່ນວາຍກັນ ແບບບໍ່ໄປຊົນໜ້າຊົນຫຼັງ ໂດຍທີ່ແບບ ເອີຍ ມັນໄປຈັ່ງໃດລະເງິນ. ຢາກໃຫ້ທຸກຄົນ ໃຜກໍຕາມເນາະ ເຖິງຈະເປັນໄວລຸ້ນຢູ່ປັດຈຸບັນນີ້ ທີ່ເບິ່ງຄລິບນີ້ຢູ່ ເອົາເງິນໄປແບບໃດ ໄປເຮັດຫຍັງເນາະ ຫາເງິນແບບໃດ ເກັບຈັ່ງໃດເນາະ. ບາງຄັ້ງເນາະ ພໍ່ແມ່ເຮົາອາດຈະບອກຢູ່ ແຕ່ເພິ່ນອາດຈະບໍ່ບອກເບິດເນາະ. ເພາະສະນັ້ນເຮົາຕ້ອງຮຽນຮູ້ ແລະ ສຶກສາໄປພ້ອມໆກັນເນາະ. ຟັງເພິ່ນນຳ ຟັງເພິ່ນນຳ ຟັງຄົນອື່ນນຳ. ຄົນອື່ນນັ້ນກໍຄືຜູ້ທີ່ສຳເລັດ ປະສົບຜົນສຳເລັດໃນເລື່ອງຂອງການເງິນເນາະ ການໝູນວຽນ ການໝູນທຸລະກິດ ຫຼື ການເກັບ ການໃຊ້ ການຈ່າຍອີ່ຫຍັງ ເພິ່ນເຮັດມາສຳເລັດແລ້ວ ເຮົາກໍໄປຟັງເພິ່ນນຳເນາະ. ອັນນີ້ຄືນ້ຳພອນເອງປະສົບຜົນສຳເລັດໃນການເກັບກຳແບບນີ້ມາແລ້ວ ແລະ ມັນໄດ້ເປົ້າໝາຍແລ້ວ ມັນໄດ້ອອກງອກອອກຜົນງາມດີເນາະ. ຖ້າໃຜມີບັນຫາຢູ່ຕອນນີ້ ຫຼື ບໍ່ຮູ້ວ່າຈະແບ່ງເງິນແບບໃດເນາະ ມື້ນີ້ໃຫ້ທຸກຄົນຟັງຕົວນີ້ເລີຍເນາະ. ຈົດໄວ້ໃຫ້ຄັກແນ່ເລີຍເນາະ ເພື່ອບໍ່ເປັນການຫຼົງລືມຂໍ້ໜຶ່ງ ຂໍ້ສອງ ຂໍ້ສາມນີ້ ມື້ນີ້ຈົດໃຫ້ຄັກແນ່ເລີຍເນາະ. ໃຫ້ທຸກຄົນເນາະ ຈົດ ຈັບເຈ້ຍຂຶ້ນມາເນາະ ພ້ອມກັບປິກເລີຍເນາະ ໃຫ້ມາຈົດຂຶ້ນເລີຍເນາະ. ຢາກແບ່ງປັນ ຢາກບອກອີ່ຫຼີເນາະ ກັບທຸກຄົນຕອນນີ້ ຈະເປັນໄວລຸ້ນ ໄວສ່ຳໃດກໍແລ້ວແຕ່ເນາະ ເທົ່າທຽມກັນໝົດເນາະ. ອາດຈະຮູ້ຫຼາຍຮູ້ໜ້ອຍ ແຕ່ຖ້າໄດ້ມາຟັງຈັກຂໍ້ໜຶ່ງສອງຂໍ້ ເອົາໄປຕື່ມໃສ່ກັນນະ ມັນຈະເປັນການດີທີ່ສຸດເນາະ. ມື້ນີ້ໃນເລື່ອງຂອງການບໍລິຫານເງິນເລີຍ ເງິນທີ່ເຮົາເກັບມາໄດ້ ເງິນທີ່ເຮົາຫາມາໄດ້ ນັ້ນກໍຄືເງິນທີ່ຫາໄດ້ທຸກມື້ ຫຼື ເງິນທີ່ໄດ້ເປັນເດືອນ ຫຼື ເງິນທີ່ໄດ້ເປັນລາຍອາທິດກໍຕາມແຕ່ ຈະແບ່ງແບບໃດເນາະ. ເງິນທີ່ເກັບມາໄດ້ທຸກບາດທຸກສະຕາງເນາະ ໃນແຕ່ລະມື້ທີ່ເຮົາໄດ້ ກໍຕ້ອງມາຫານໃຫ້ແຕ່ລະມື້. ຖ້າເຮົາໄດ້ເປັນອາທິດ ກໍຕ້ອງເອົາອາທິດມາຫານເນາະ ແລະ ຖ້າເຮົາໄດ້ເປັນເດືອນ ກໍຈະເອົາເດືອນນະມາຫານ ໄດ້ເທົ່າໃດລະມາຫານກັນເລີຍ. ຫານແບບໃດເນາະ ຈັບເຈ້ຍຂຶ້ນມາເນາະ ແລະ ພ້ອມບິກ ໃຫ້ແບ່ງໄປເລີຍເນາະ ແບ່ງບັນຊີເນາະ ແບ່ງບັນຊີ ບໍ່ແມ່ນວ່າໄປເປີດບັນຊີຫ້າບັນຊີນະ ແຕ່ອັນນີ້ຄືຫ້າບັນຊີ ຄ້າຍໆຄືຫ້າບັນຊີ ຫ້າກະປຸກ ຫຼື ຫ້າກະປຸກທີ່ເຮົາໄປຢອດກະປຸກ ແຕ່ລະກະປຸກເນາະ ຄືເຮົາໄປຢອດ ເຮົາແບ່ງໄວ້ກ່ອນຫ້າບັນຊີ ຈົດກ່ອນເລີຍ ຫ້າບັນຊີກໍຄືຫ້າຂໍ້ ຫ້າບັນຊີແບບໃດ? ໜຶ່ງ ຄິດໄປເລີຍ ຖ້າໃຜເປັນນັກລົງທຶນ ຖ້າໃຜເປັນນັກລົງທຶນ ນັກທຸລະກິດຢູ່ເນາະ ເງິນທີ່ຫາມາໄດ້ມີເທົ່າໃດ ເຮົາມາແບ່ງກັນຫ້າບັນຊີ. ໜຶ່ງ ເປັນເງິນລົງທຶນທີ່ເຮົາຊື້ເຄື່ອງມາຂາຍ ຊື້ເຄື່ອງມາຂາຍ ຫຼື ນັກທຸລະກິດທີ່ເຮັດຮ້ານອາຫານຢູ່ ຫຼືວ່າຂາຍເຄື່ອງຂາຍຂອງ ຫຼື ເປັນທຸລະກິດຂາຍເສື້ອຜ້າ ເປັນຂາຍຄອມພິວເຕີ ຂາຍມືຖື ຂາຍຫຍັງກໍແລ້ວແຕ່ເນາະ ຖ້າໃຜມີເຮັດທຸລະກິດໃຫຍ່ໆແບບນີ້ເນາະ ຕ້ອງເກັບເງິນລົງທຶນຢູ່ທີ່ 20 ເປີເຊັນເນາະ ຢູ່ທີ່ 20 ເປີເຊັນເນາະ ທັງໝົດມີ 100 ເປີເຊັນ ຕ້ອງເກັບເງິນລົງທຶນຢູ່ທີ່ 20 ເປີເຊັນ ເຫຼືອອີກ 80 ນັ້ນ ເຫຼືອອີກ 80 ນັ້ນ ມາເກັບເປັນຂໍ້ທີສອງເນາະ ຂໍ້ທີສອງນັ້ນກໍຄືເປັນເງິນເກັບເນາະ ເງິນເກັບຂໍເປັນ 10 ເປີເຊັນເນາະ ເງິນເກັບຂໍເປັນ 10 ເປີເຊັນ ເງິນເກັບຫຍັງ? ເກັບເພື່ອໄປຊື້ດິນ ຊື້ດິນ ຊື້ບ້ານ ຊື້ອະສັງຫາລິມະຊັບ ຊື້ດິນເພື່ອໄວ້ຂາຍ ຊື້ດິນເພື່ອໄວ້ປຸກເຮືອນ ຊື້ດິນເພື່ອໄວ້ເຮັດຫ້ອງແຖວ ອະສັງຫາລິມະຊັບ ຊື້ຕຶກຊື້ຫຍັງເພື່ອໃຫ້ເຂົາເຊົ່າ ນັ້ນຄືການເກັບເນາະ ນັ້ນຄືການເກັບ ໂອເຄບໍ່? ແບ່ງໄວ້ເລີຍ 10 ເປີເຊັນ ຍັງເຫຼືອອີກ 70 ເນາະ ຍັງເຫຼືອອີກ 70 ເປີເຊັນ ຕໍ່ມາຂໍ້ທີສາມ ຄືບັນຊີທີສາມ ນັ້ນກໍເປັນເງິນສຸກເສີນ ເງິນສຸກເສີນ ເປັນເງິນສຸກເສີນແບບໃດ? ຄືຍາມເຈັບ ຍາມເປັນ ຍາມປ່ວຍ ພໍ່ແມ່ຂອງເຮົາບໍ່ ກຳລັງເດືອດຮ້ອນຢູ່ ຍາດຕິພີ່ນ້ອງເດືອດຮ້ອນຢູ່ ຕ້ອງແບບຜູ້ເຖົ້າຜູ້ແກ່ບໍ່ ບໍ່ສະບາຍບໍ່ ເຂົ້າໂຮງໝໍດ່ວນບໍ່ ບໍ່ມີເງິນ ແບບວ່າຂາດເງິນ ແລະ ເຮົາເອົາເງິນຕົວນີ້ແຫຼະໄປຊ່ວຍບຳລຸງຮັກສາຟື້ນຟູຂຶ້ນມາເນາະ ນີ້ເງິນສຸກເສີນເນາະ. ຂໍ້ທີສາມຄືບັນຊີເງິນສຸກເສີນ ແບ່ງໄວ້ 10 ເປີເຊັນ ເຫຼືອອີກ 60 ເປີເຊັນ. ບັນຊີທີສີ່ຄືບັນຊີເງິນໜີ້ ບັນຊີເງິນໜີ້ກໍຄືໜີ້ແບບໃດ? ໃຜທີ່ເຊົ່າຫ້ອງຢູ່ ໃຜທີ່ເຊົ່າເຮືອນຢູ່ ໃຜທີ່ຍັງຕິດຄ່າຜ່ອນລົດຢູ່ ນັ້ນກໍຄືບັນຊີເງິນໜີ້ ໃຫ້ເອົາແຕ່ລະມື້ມາຫານເລີຍເນາະ. ສົມມຸດວ່າຜ່ອນລົດເດືອນໜຶ່ງ ສົມມຸດລົດຈັກລະກັນ ລົດຈັກເນາະ ລົດຈັກຜ່ອນເດືອນໜຶ່ງ 700,000 ກີບ ເຮົາກໍຕ້ອງເກັບເງິນຢູ່ທີ່ປະມານມື້ໜຶ່ງ ມື້ລະ 100 ບາດບໍ ຫຼື 25,000 ກີບບໍ ຫຼືວ່າ 30,000 ກີບບໍ ມັນຈະຕົກມື້ເທົ່າໃດ? ເອົາ 700,000 ກີບມາຫານໃຫ້ 30 ວັນເລີຍ ຈະຕົກຖືກມື້ໜຶ່ງເທົ່າໃດ? ຢູ່ທີ່ປະມານ 30,000 ກະເກັບໃຫ້ໄດ້ມື້ໜຶ່ງ 30,000 ກະເອົາເງິນ 30,000 ນະໄປຢອດໃສ່ບັນຊີທີສີ່ ບັນຊີເງິນໜີ້ຂອງເຮົາ ກະຂຽນໄວ້ເລີຍວ່າລົດເນາະ ວ່າບັນຊີເງິນໜີ້ຄ່າລົດ ຄ່າຫ້ອງ. ຖ້າສົມມຸດວ່າບັນຊີເງິນໜີ້ປຸບ ມີຄ່າຫ້ອງພ້ອມ ຄ່າຫ້ອງມື້ໜຶ່ງເທົ່າໃດ? ຄ່າຫ້ອງມື້ໜຶ່ງ 30,000 ກີບ ຄ່າລົດມື້ໜຶ່ງ 30,000 ກີບ ກໍເອົາມາບວກກັນເປັນ 60 ນັ້ນກໍຄືເງິນໜີ້ ແລະ ກໍປ່ອນ 60,000 ກີບນະ ໄປໃສ່ບັນຊີເງິນໜີ້ຂອງເຮົາເນາະ. ອັນນີ້ເປັນບັນຊີທີສີ່ ແລະ ບັນຊີທີຫ້າ ເມື່ອກີ້ເຫຼືອ 50 ເປີເຊັນເນາະ ບັນຊີທີຫ້າເປັນບັນຊີເປົ້າໝາຍ ນີ້ສຳຄັນເລີຍ ເປັນບັນຊີເປົ້າໝາຍຂອງເຮົາເນາະ. ບັນຊີເປົ້າໝາຍແບບໃດ? ພາຍໃນເນາະ ສົມມຸດວ່າ ໂອ້ໂຫ ເຫັນເສື້ອແບຣນເນມ ລາຄາ 2,000 ບາດ ຖ້າສົມມຸດລາຄາ 2,000 ບາດ ເປົ້າໝາຍຂອງຂ້ອຍຄື 1 ອາທິດຂ້ອຍຕ້ອງໄດ້ເສື້ອຜືນນີ້ໃນລາຄາ 2,000 ບາດ ຂ້ອຍຕ້ອງເກັບເງິນເທົ່າໃດລະ? 1 ອາທິດ 2,000 ບາດ ເຈົ້າກໍເອົາ 2,000 ບາດມາຫານໃຫ້ 7 ມື້ 2,000 ບາດມາຫານໃຫ້ 7 ມື້ ຖືກມື້ໜຶ່ງເທົ່າໃດລະ? ຖ້າສົມມຸດຖືກມື້ໜຶ່ງ 200 ບາດ ສົມມຸດລະກັນ ບໍ່ຈື່ເນາະ ບໍ່ຈື່ ສົມມຸດລະກັນ ຖືກມື້ໜຶ່ງ 200 ບາດ ກະຕ້ອງພະຍາຍາມຫາໃຫ້ໄດ້ມື້ໜຶ່ງ 200 ບາດ ເພື່ອຈະໄປຊື້ເສື້ອແບຣນເນມຕົວທີ່ຢາກໄດ້ໃນຊີວິດເລີຍນະ 2,000 ບາດນະເນາະ ເອົາມາຫານໃຫ້ 7 ວັນ ພາຍໃນ 1 ອາທິດຂ້ອຍຕ້ອງໄດ້ເນາະ ແລະ ເອົາເງິນມື້ລະ 200 ບາດນະ ໄປຢອດປຸບໃສ່ບັນຊີທີຫ້າຂອງເຮົາ ຄືບັນຊີເປົ້າໝາຍເລີຍ. ແລະ ຖ້າວ່າ ໂອ້ ຂ້ອຍຢາກໄດ້ກະເປົາແບຣນເນມ ລາຄາ 15,000 ບາດຕໍ່ໜ່ວຍເນາະ ກະເປົາ 15,000 ບາດແບຣນເນມເນາະ ພາຍໃນ 3 ເດືອນຂ້ອຍຕ້ອງເອົາໃຫ້ໄດ້ ກະເອົາ 15,000 ບາດມາຫານໃຫ້ 3 ເດືອນ ມັນຈະຕົກຖືກມື້ເທົ່າໃດ? ກະຕ້ອງຫາໃຫ້ໄດ້ມື້ລະເທົ່ານັ້ນກີບ ມື້ລະເທົ່ານັ້ນບາດເນາະ ຫາໃຫ້ໄດ້ ແລະ ເອົາມາລວມກັບເສື້ອແບຣນເນມຂອງເຮົາ ມັນຈະຕົກຖືກມື້ໜຶ່ງເທົ່າໃດ? ສົມມຸດວ່າມື້ລະ 500 ບາດ ກະເກັບໃຫ້ໄດ້ມື້ລະ 500 ບາດ ແລະ ໄປຢອດໃສ່ບັນຊີທີຫ້າຂອງເຮົາ ນັ້ນຄືບັນຊີເງິນໜີ້. ຄືຕົວເອງເນາະ ຕົວຢ່າງຕົວເອງ ມີເປົ້າໝາຍຄືຢາກໄດ້ລົດເນາະ ຢາກໄດ້ລົດລາຄາຢູ່ທີ່ 300 ລ້ານບາດ 300 ລ້ານກີບ ລາຄາລົດຢູ່ທີ່ 300 ລ້ານກີບ ພາຍໃນ 6 ເດືອນຂ້ອຍຕ້ອງໄດ້ ສະແດງວ່າຂ້ອຍຕ້ອງເອົາ 300 ລ້ານມາຫານໃຫ້ 6 ເດືອນ 6 ເດືອນມີເທົ່າໃດວັນ? 240 ວັນ ນັ້ນກໍຄື 6 ເດືອນ ກໍຕ້ອງເອົາ 300 ລ້ານມາຫານໃຫ້ 240 ວັນ ມັນຈະຕົກຖືກມື້ໜຶ່ງເທົ່າໃດ? ເຮົາກໍຕ້ອງມີເປົ້າໝາຍຂອງເຮົາ ແລະ ເກັບເງິນຕົວນັ້ນເນາະ ມື້ລະເທົ່ານັ້ນ ຖ້າສົມມຸດມື້ລະ ມື້ລະ 200,000. ຖ້າສົມມຸດມື້ລະ 200,000 ກີບ ເຮົາກໍຕ້ອງເອົາ 200,000 ກີບມາຢອດປ໊ອກໃຫ້ບັນຊີເປົ້າໝາຍທີ່ຈະຊື້ລົດຂອງເຮົານັ້ນ ທຸກມື້ ທຸກມື້ ທຸກມື້ເນາະ. ເຮັດແບບນັ້ນເດີ້. ອັນນີ້ຈະບອກວ່າຫ້າບັນຊີນີ້ສຳຄັນທີ່ສຸດ ແລະ ເຫຼືອນັ້ນລະ ເຫຼືອນັ້ນລະ ນີ້ກໍຄືເຮົາສະເລ່ຍບໍ່ໄດ້ວ່າບັນຊີເປົ້າໝາຍຂອງເຮົາຈະຕົກຢູ່ທີ່ຈັກເປີເຊັນ. ຫຼັງຈາກທີ່ເຮົາເກັບມາໄດ້ 50 ເປີເຊັນ ໄປສີ່ບັນຊີເນາະ ເຫຼືອນັ້ນເຮົາມາບໍລິຫານເນາະ ບໍລິຫານເປັນເງິນເກັບເປົ້າໝາຍຂອງເຮົາທີ່ຈະຊື້ລົດ ຊື້ເສື້ອຜ້າແບຣນເນມ ຊື້ກະເປົາ ຊື້ເກີບ ຊື້ຫຍັງທຸກຢ່າງ. ແລະ ອີກການແບ່ງກໍຄືເປັນເງິນຟຸມເຟືອຍ. ເງິນຟຸມເຟືອຍແບບໃດ? ເຫຼືອນັ້ນກໍຄືເປັນເງິນຟຸມເຟືອຍຂອງເຮົາ ຈະໄປກິນມື້ນີ້ ໄປກິນຢູ່ຮ້ານໃດ ກິນເບຍ ສະເຫຼີມສະຫຼອງກັບໝູ່ກັບຄູ່ ໄປແບບອາຫານຫຼູໆຫຼາໆ ທີ່ຕົວເອງມັກ ທີ່ຕົວເອງປຶ້ມ ແລະ ພາພໍ່ແມ່ໄປກິນນັ້ນໆນີ້ໆ ໄປເລີຍເຕັມທີ່ເນາະ. 30 ເປີເຊັນ ຫຼື 40 ເປີເຊັນນັ້ນ ກິນເປັນເງິນຟຸມເຟືອຍໄປເລີຍ ໄປຮ້ານໃດລະໄປເລີຍ ກິນກໍກິນໃຫ້ໝົດເນາະ ກິນໃຫ້ໝົດ ໃຊ້ໃຫ້ໝົດ ຈ່າຍໃຫ້ໝົດເລີຍເນາະ ແລະ ຕັ້ງເປົ້າໝາຍເອົາໃໝ່ ຕັ້ງເປົ້າໝາຍເອົາໃໝ່ ຕັ້ງເປົ້າໝາຍແຕ່ລະມື້ ຕັ້ງເປົ້າໝາຍແຕ່ລະອາທິດ ຕັ້ງເປົ້າໝາຍແຕ່ລະເດືອນເນາະ. ຢາກຈະບອກກັບທຸກຄົນເລີຍວ່າ ການທີ່ເຮົາແບ່ງບັນຊີແບບນີ້ເນາະ ມັນຈະເປັນການດີທີ່ສຸດຂອງການທີ່ແບບວ່າ ເຮົາບໍ່ຕ້ອງມານັ່ງຄິດວ່າເຮົາຕ້ອງແບບເອົາເງິນຕົວນີ້ໄປເຮັດຫຍັງດີວະ ໄປເຮັດຫຍັງດີວະ ໄປເຮັດອີ່ຫຍັງເພື່ອຈະບໍ່ການເປັນລົບກວນເງິນອີກບັນຊີໜຶ່ງຂອງເຮົາອະເນາະ ດຽວມັນຈະບໍ່ວຸ່ນວາຍກັນ. ເພາະສະນັ້ນຕ້ອງແບ່ງໃຫ້ດີ ສີ່ບັນຊີ ຫຼື ຫ້າບັນຊີ ພ້ອມກັບເປົ້າໝາຍຂອງເຮົານີ້ເນາະ ແລະ ອີກຕົວໜຶ່ງຄືບໍ່ມີບັນຊີ ນັ້ນກໍເປັນເງິນຟຸມເຟືອຍ ຟຸມເຟືອຍກິນຫຼິ້ນທ່ຽວອີ່ຫຍັງທົ່ວໄປ. ໃຫ້ທຸກຄົນເຮັດແບບນັ້ນ ຄືມັນໄດ້ຜົນຮັບກັບຕົວເອງອີ່ຫຼີ ມັນຈະບໍ່ເປັນການຊົນລະມຸນວຸ່ນວາຍກັບບັນຊີອື່ນເລີຍ. ຖ້າຄິດໃຫ້ດີເນາະ ຄິດເບິ່ງໃຫ້ດີວ່າ ຖ້າສົມມຸດວ່າເຮົາເກັບເງິນລົງທຶນມາຊື້ເຄື່ອງຊື້ຂອງແບບຊີ້ 10 ເປີເຊັນ 10 ເປີເຊັນ ທຸກເດືອນ ທຸກອາທິດເນາະ ມັນຈະຄົງທີ່ຢູ່ຫັ້ນແຫຼະ ຄົງທີ່ຢູ່ຫັ້ນແຫຼະ ແລະ ເງິນຕົວນັ້ນມັນຈະບໍ່ໄປສັບສົນກັບບ່ວງອື່ນອີກເນາະ. ແລະ ຖ້າສົມມຸດວ່າບັນຊີເງິນຜ່ອນລົດຈັ່ງຊີ້ເນາະ ຜ່ອນລົດ ຜ່ອນຫ້ອງ ເຊົ່າຫ້ອງຢູ່ ມື້ທີ່ເຂົາຈະມາເກັບເນາະ ມື້ທີ່ເຮົາຕ້ອງຈ່າຍປັບ ສົມມຸດວ່າວັນທີ 1 ປຸບ ເຮົາເກັບມາແລ້ວ ເປົ້າໝາຍຂອງເຮົາຄືມື້ລະ 60,000 ກີບເນາະ ຄົບເດືອນປຸບ ໂອ້ໂຫ ແບບສະບາຍໃຈໄປເລີຍ ບໍ່ຕ້ອງວຸ່ນວາຍ ບໍ່ຕ້ອງແບບວ່າ ໂອ້ໂຫ ຂ້ອຍຕ້ອງແບບໄປຫາເງິນຢູ່ໃສວະ ເພື່ອຈະມາໃຊ້ ໂອ້ ຫາເງິນບໍ່ທັນເວີຍ ບໍ່ທັນເວີຍ ຊິໄປເຮັດຈັ່ງໃດ ຊິໄປຢືມໃຜ. ນັ້ນຄືເປັນການຂັດສົນກັບແບບຄວາມຄິດ ແລ້ວມາເຮັດໃຫ້ເຮົາເປັນທຸກຍ້ອນ ຫາເງິນກໍບໍ່ເກີດຍ້ອນ. ເພາະສະນັ້ນຫາເງິນແລ້ວຕ້ອງເອົາມາແບ່ງ ຕ້ອງເອົາມາແບ່ງບັນຊີນີ້ໃຫ້ດີເນາະ. ຖ້າສົມມຸດອີກຢ່າງໜຶ່ງກໍຄືເຂົ້າໃຈງ່າຍໆ ຮອດວັນທີ 1 ຕ້ອງຈ່າຍຄ່າລົດຄ່າຫ້ອງເຂົາປັບ ກໍໄປຈັບເອົາເງິນຢູ່ໃນບັນຊີທີສີ່ຂອງເຮົານັ້ນແຫຼະ ຈັບອອກມາປຸບແບ່ງເລີຍ ອັນນີ້ 700,000 ເນາະ ໄປຈ່າຍຄ່າລົດ ອັນນີ້ 650,000 ເນາະ ໄປຈ່າຍຄ່າຫ້ອງປັບ ຄືເບິດເລີຍ. ຫຼັງຈາກນັ້ນວັນທີ 2 ເລີ່ມເກັບໃໝ່ ເຮັດແບບນີ້ຊ້ຳໆ ຊ້ຳໆ ຊ້ຳໆ ຈະບໍ່ມີການວຸ່ນວາຍກັບເງິນບ່ວງອື່ນເດັດຂາດ. ອັນນີ້ກ້າກາຣັນຕີລ້ານເປີເຊັນ ແລະ ທຸກຄົນເອົາໄປໃຊ້ນີ້ ບອກໄດ້ເລີຍວ່າຈະເຫັນຜົນ ແລ້ວຮູ້ສຶກແບບວ່າຈະເພີດເພີນໃນການຫາເງິນ ໂດຍທີ່ບໍ່ຕ້ອງຫ່ວງວ່າ ຫາແລ້ວເງິນມັນຊິໄປໃສວະ ແລ້ວຊິມີເງິນດິນ ຊິມີເງິນກິນ ຊິມີເງິນໄປເຮັດບຸນນັ້ນນັ້ນນີ້ນີ້ບໍ່ ຫ່ວງນັ້ນຫ່ວງນີ້ ບໍ່ຕ້ອງເປັນຫ່ວງແລ້ວ. ຂໍໃຫ້ທຸກຄົນເຮັດບັນຊີລາຍຈ່າຍແບບນີ້ມາຫ້າບັນຊີມາກ່ອນ ຫ້າບັນຊີມາກ່ອນ. ບັນຊີທີຫົກກໍຄືເປັນບັນຊີຟຸມເຟືອຍກິນຫຼິ້ນທ່ຽວອີ່ຫຍັງທົ່ວໄປເນາະ ໃຫ້ທຸກຄົນເຮັດມາກ່ອນເນາະ. ອັນນີ້ຄືຈະບອກອອກຈາກໃຈຕົວເອງເລີຍວ່າ ມັນເຫັນຜົນ ແລະ ມັນເປັນຜົນຮັບທີ່ງອກງາມຫຼາຍ ແລະ ມັນເຮັດໃຫ້ເຮົາເນາະ ຮູ້ສຶກໂລ່ງໃຈສະບາຍໃຈເວລາທີ່ຈະຈ່າຍເງິນ ໂດຍທີ່ບໍ່ຕ້ອງຫ່ວງວ່າ ຈ່າຍເງິນບ່ວງນີ້ໄປແລ້ວ ເຮີ້ຍ ຊິມີເງິນໄປເຮັດແນວອື່ນບໍ່ ຊິມີເງິນໄປຊື້ເຄື່ອງບໍ່ ຊິມີເງິນໄປຜ່ອນລົດເຂົາບໍ່ ຊິມີເງິນໄປລົງທຶນຕໍ່ບໍ່ ບໍ່ຕ້ອງຫ່ວງ ເພາະວ່າເຮົາແບ່ງຈ່າຍແລ້ວ. ແລະ ທີ່ສຳຄັນເນາະ ໃຜທີ່ມີບັນຫາໃນເລື່ອງຂອງການເງິນປັດຈຸບັນນີ້ເນາະ ຢາກບອກໄດ້ເລີຍວ່າເນາະ ຕົວເອງເນາະ ເຮັດກັບທຸລະກິດອອນລາຍ ຫຼື ເປັນແມ່ຄ້າອອນລາຍຢູ່ປັດຈຸບັນນີ້ເນາະ ໃຜທີ່ມີບັນຫາໃນເລື່ອງຂອງລາຍໄດ້ໜ້ອຍຢູ່ເນາະ ຕ້ອງການລາຍໄດ້ເພີ່ມ ຕ້ອງການລາຍໄດ້ເສີມ ສາມາດມາປຶກສາເນາະ ປຶກສາສອບຖາມ ຫຼື ມາລົມກັບນ້ຳພອນໄດ້ເລີຍວ່າ ຂ້ອຍຢາກເຮັດວຽກເສີມ ຂ້ອຍຢາກເຮັດວຽກເພີ່ມນະ. ຖ້າສົມມຸດວ່າບັນຊີແບບນີ້ ເງິນເດືອນຂອງເຮົານຳເງິນເດືອນນີ້ມັນບໍ່ພໍໃນການແບ່ງຈ່າຍ ແຕ່ເຮົາຢາກຫາຕົວໃດເພີ່ມເຂົ້າມາອີກຊ່ອງທາງໜຶ່ງໄດ້ເລີຍ ເພື່ອວ່າມັນເປັນການລົບກວນວຽກປະຈຳຂອງເຮົາເນາະ. ຄືວຽກນ້ຳພອນບໍ່ເປັນການລົບກວນວຽກປະຈຳຂອງທຸກຄົນແນ່ນອນ ມັນເປັນລາຍໄດ້ອີກຊ່ອງທາງໜຶ່ງເນາະ ອີກຊ່ອງທາງໜຶ່ງໃຫ້ກັບທຸກຄົນເລີຍ. ຖ້າໃຜທີ່ສົນໃຈຢາກມີລາຍໄດ້ເພີ່ມ ຢາກມີລາຍໄດ້ເພີ່ມ ຢາກມີລາຍໄດ້ເສີມ ງ່າຍໆ ເລີ່ມຕົ້ນຈາກການເຂົ້າມາສອບຖາມ ປຶກສາໂອ້ລົມກັນກ່ອນ. ຫຼັງຈາກນັ້ນຖ້າຄິດວ່າ ມັນເປັນໄປໄດ້ ເຮັດໄດ້ເວີຍ ເຮັດໄດ້ເວີຍ ແບບນີ້ງ່າຍເວີຍ ແລະ ກໍເລີ່ມເຂົ້າມາສຶກສາຮຽນຮູ້ວ່າເຮັດຫຍັງ ເຮັດແບບໃດ ເຮັດຈັ່ງໃດ ເນາະ ເພື່ອເຮົາຈະໄດ້ຂາຍ ເພື່ອເຮົາຈະໄດ້ແບບມີຄວາມຮູ້ທັກສະ ແລະ ຫາລາຍໄດ້ເພີ່ມອີກຊ່ອງທາງໜຶ່ງ ແລະ ເພື່ອເຮົາຈະມາເກັບເຮັດເປົ້າໝາຍຫ້າບັນຊີ ລາຍ ຫ້າບັນຊີຂອງເຮົານີ້ໃຫ້ໄດ້ເນາະ ໃຫ້ໄດ້. ອະນາຄົດແນ່ນອນວ່າທຸກຄົນບໍ່ລວຍກໍບໍ່ມີຄຳວ່າຈົນອີກລະ. ຖ້າເຮັດຕາມບັນຊີນີ້ ທຸກຄົນຈະບໍ່ມີການສັບສົນ ຫຼືວ່າຈະບໍ່ມີບັນຫາກ່ຽວກັບການບໍລິຫານເງິນອີກແລ້ວເນາະ. ຫາເງິນໃນແຕ່ລະມື້ ຕັ້ງເປົ້າໝາຍໃນແຕ່ລະມື້ວ່າມື້ນີ້ຂາຍເທົ່າໃດ ມື້ນີ້ຂາຍເທົ່າໃດ ເອົາໃຫ້ໝົດ ເອົາໃຫ້ເຕັມເລີຍ. ຂາຍໄດ້ ຂາຍໄດ້ ກູຂາຍໄດ້ເນາະ ຂາຍໄດ້ມື້ລະແສນ 2 ແສນ 3 ແສນ 4 ແສນ 5 ແສນ ລະດັບລ້ານອັບຂຶ້ນໄປ ຕ້ອງຂາຍໄດ້ເນາະ. ຂາຍໄດ້ແລ້ວມາເກັບແບ່ງຈ່າຍແບບນີ້ ຈະບໍ່ມີການຊຸນລະມຸນວຸ່ນວາຍ ແລ້ວບໍ່ມີການແບບວ່າປວດສະໝອງໃນການເງິນອີກຕໍ່ໄປເນາະ. ຝາກໄວ້ລະກັນເນາະ ຢາກໃຫ້ທຸກຄົນເຮັດຄືກັນ ລອງເບິ່ງ ລອງເບິ່ງຜົນຮັບອອກມາແບບໃດ ບອກນຳພອນແດ່. ຜົນຮັບອອກມາແບບໃດເນາະ ພາຍໃນ 1 ເດືອນ 2 ເດືອນ ຜົນຮັບອອກມາແບບໃດ ບອກນຳພອນແດ່ເນາະ. ຕັ້ງເປົ້າໝາຍໄວ້ເລີຍທຸກຄົນເນາະ ຕິດຕາມກັນໄວ້ເດີ. ແລະ ຖ້າໃຜທີ່ສົນໃຈໃນເລື່ອງຂອງທຸລະກິດເສີມ ຫຼື ລາຍໄດ້ເສີມເນາະ ບໍ່ລົບກວນງານປະຈຳຂອງທຸກຄົນແນ່ນອນ ໄດ້ຈິງໄດ້ແທ້ແນ່ນອນເນາະ. ອັນນີ້ກ້າກາລັນຕີ ມາພົບກັນເລີຍ ມາລົມກັນເລີຍເນາະ. ຍິນດີໃຫ້ຄຳປຶກສາສຳລັບຄົນທີ່ສົນໃຈຈິງໆເນາະ. ຄົນໃດທີ່ແອນตี้ນັ້ນໆນີ້ໆ ມັນເປັນຈັ່ງຊັ້ນຫວາ ເປັນຈັ່ງຊີ້ຫວາ ເຮັດຈັ່ງໃດ ເຮັດຈັ່ງ ຂ້ອຍບໍ່ນັ້ນໆນີ້ດອກ ບໍ່ຕ້ອງມາກໍໄດ້ ຢຸດໄປກ່ອນເນາະ. ຂໍຄົນທີ່ແບບ ໂອ້ໂຫ ຢາກມາ ຢາກເຮັດ ມັນເປັນຈັ່ງໃດ ລອງເບິ່ງຈັກຕັ້ງ ລຸຍເບິ່ງຈັກຕັ້ງ ເຂົາຄືເຮັດໄດ້ ກູຕ້ອງເຮັດໄດ້ເນາະ. ຢາກມີລາຍໄດ້ເສີມ ບໍ່ກ່ຽວກັບເລື່ອງອື່ນທັງນັ້ນ ຢາກມີລາຍໄດ້ເສີມ ຢາກມີເງິນເຂົ້າອີກຊ່ອງທາງໜຶ່ງ ຂໍແຕ່ມັນຖືກກົດໝາຍ ເຮັດໝົດເນາະ. ຂໍຄົນແບບນັ້ນ ຂໍຄົນຕັ້ງໃຈ ຂໍຄົນເອົາຈິງເທົ່ານັ້ນເນາະ. ຄົນເຈົ້າລະບຽບ ຢຸດກ່ອນເນາະ ເຈົ້າລະບຽບຢຸດກ່ອນ ເຈົ້ານັ້ນນັ້ນນີ້ນີ້ ຕ້ອງເປັນຈັ່ງຊັ້ນຈັ່ງຊີ້ ທຸກຢ່າງຢຸດກ່ອນ ບໍ່ຮັບເນາະ ບໍ່ລົມ ເສຍເວລາ. ຂໍຄົນທີ່ເອົາຈິງເນາະ. ຝາກໄວ້ແລ້ວກັນ ຕິດຕາມໄວ້ເດີ ຢາກໃຫ້ທຸກຄົນເຮັດລອງເບິ່ງອີ່ຫຼີ ຜົນຮັບອອກມາເປັນແບບໃດ. ພົບກັນໃນວິດີໂອຕໍ່ໄປນະຈ໊ະ. ມື້ນີ້ແບ່ງປັນສ່ຳນີ້ເນາະ. ສະບາຍດີ.